Good morning. Dry the morning in America, USA ເດີພີ່ນ້ອງເດີ. ໄປອອກກຳລັງກາຍ ຕີປິງປອງຕາມເຄີຍ. ບາງຄົນກະມື້ເຊົ້າກໍອອກມາຍ່າງເນາະ ມາແລ່ນເນາະ ຕາມຖະໜົນຫົນທາງເນາະ. ເພາະວ່າບາງຄົນກະໄປເອັກເຊີໄຊເນາະ. ນີ້ຕອນເຊົ້າເດືອນ 10 ທີ 7 ເດືອນ 10 ເນາະພີ່ນ້ອງ. ຄົນກໍໄປວຽກໄປງານ ດຽວນີ້ກໍເກືອບ 9 ໂມງແລ້ວເນາະພີ່ນ້ອງ 8 ໂມງປາຍ. ຄົນໄປວຽກໄປງານເບິດແລ້ວ ລົດກໍວ່າງແດ່ໜ້ອຍໜຶ່ງເນາະ. ຖ້າວ່າມາປະມານ 7 ໂມງ 7 ໂມງຫາ 8 ໂມງນີ້ເນາະ ລົດຊິຫຼາຍ 6 ໂມງເຄິ່ງ 7 ໂມງ. ອັນນີ້ລົດມັນຫ້ວຍແລ້ວ ເພາະວ່າມັນວິດຍາມເຂົ້າການແລ້ວເນາະ ວິດຍາມເຂົ້າວຽກເຂົ້າງານແລ້ວ ລົດກໍຫ້ວຍແລ້ວເນາະພີ່ນ້ອງເນາະ. ອັນນີ້ເບິ່ງນຳກັນເດີພີ່ນ້ອງ ຖະໜົນຫົນທາງຂັບລົດຢູ່ອາເມລິກາພີ່ນ້ອງ. ແຕ່ວ່າບໍ່ມີລົດຈັກເນາະພີ່ນ້ອງ ລົດຈັກບໍ່ຫຼາຍ ລົດຈັກລົດຖີບ. ສ່ວນຫຼາຍນີ້ມັນເມືອງບໍ່ໃຫຍ່ເນາະ ເມືອງເຟຣສໂນ ໂຄລວິດ ມັນບໍ່ໃຫຍ່ ບໍ່ຄືແຊນແຟຣນ ລອສແອນເຈີລິສ ມັນເປັນເມືອງໃຫຍ່ ແຕ່ວ່າຖ້າໃນເມືອງໃຫຍ່ແລ້ວມັນຊິມີຄົນຍ່າງຫຼາຍເນາະພີ່ນ້ອງ. ນຳຖະໜົນຫົນທາງນີ້ພີ່ນ້ອງ ໃນເມືອງພີ່ນ້ອງຊິເຫັນຄົນຍ່າງຫຼາຍ ແລ້ວກໍມີຄົນຂີ່ລົດຖີບ ແຕ່ວ່າມັນມີຫົນທາງລົດຖີບນະພີ່ນ້ອງ ເປັນລະບຽບ ລົດຖີບກໍມີໝ່ອງຂີ່ລົດຖີບເນາະ. ຄົນຍ່າງກໍຫຼາຍ. ເປັນຖະໜົນຫົນທາງເພິ່ນກວ້າງຂວາງເນາະພີ່ນ້ອງ ເພື່ອໃຫ້ມັນສະດວກໃນການເດີນທາງ ຄົນໄປວຽກໄປງານໄປ. ໃຫ້ມັນມີຄວາມສະດວກສະບາຍເນາະ ໃນການໄປການມາຂອງປະຊາຊົນ. ຖະໜົນຫົນທາງ ແລ້ວກໍມີໂຮງຮ່ຳໂຮງຮຽນຫຼາຍພີ່ນ້ອງ ແຕ່ລະຄຸ້ມນີ້ມີໂຮງຮຽນເນາະພີ່ນ້ອງເນາະ ມີໂຮງຮຽນແຕ່ລະຄຸ້ມ. ນີ້ແມ່ນຖະໜົນຫົນທາງ ເບື້ອງລະສອງເລນເນາະ. ອັນນີ້ແມ່ນທາງທຳມະດາ ທາງຢູ່ໃນກຸ່ມໝູ່ບ້ານເນາະ. ອັນນີ້ເບື້ອງຂວານີ້ກໍແມ່ນເຮືອນຄົນພີ່ນ້ອງ ເບື້ອງຊ້າຍຫັ້ນກໍແມ່ນຄຸ້ມຂອງເຮືອນເນາະ. ນີ້ແມ່ນທາງເຂດອ້ອມແຖວເຮືອນ ແຕ່ວ່າເຂົ້າໄປໃນເຮືອນມັນກໍມີທາງຕ່າງຫາກເນາະ ທາງໃນເຮືອນຕ່າງຫາກເນາະພີ່ນ້ອງ. ອັນນີ້ຄໍເນີເບື້ອງຂວາກໍແມ່ນເຮືອນຄົນ ເປັນຄຸ້ມເຮືອນໄປເບິດ. ອັນນີ້ແມ່ນທາງທຳມະດາເນາະ ບາງໝ່ອງກໍມີເລນດຽວເນາະ ບາງໝ່ອງກໍມີສອງເລນ. ອັນນີ້ເປັນທາງສອງເລນ. ສ່ວນຫຼາຍທາງອອກມານອກຈັ່ງຊີ້ຢາກມີສອງເລນເບື້ອງ ທາງ ເຂົ້າໄປບ້ານຄົນ ໃນຄຸ້ມຂອງເຮືອນຄົນນັ້ນ ມັນຈຶ່ງມີແຕ່ແຖວດຽວ ເປັນທາງໄປກັບເນາະພີ່ນ້ອງ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພໍປະມານ. ອັນນີ້ແມ່ນຢູ່ເມືອງເຟຣສໂນ ໂຄລວິດ ຄາລິຟໍເນຍ ພີ່ນ້ອງ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ. ຢູ່ເບື້ອງຊ້າຍມືນີ້ມັນເປັນໜອງເນາະພີ່ນ້ອງເນາະ. ນີ້ ມັນເປັນຂຸມໜອງ ແບບທີ່ວ່າແຕ່ລະຄຸ້ມເພິ່ນຊິມີໜອງເນາະ ເພາະວ່າເວລາຝົນຕົກ ເວລາຝົນຕົກມັນຊິມີນ້ຳຫຼາຍເນາະ ແລ້ວນ້ຳມັນຊິໄຫຼລົງຫັ້ນ ມັນຈຶ່ງເຮັດບໍ່ໃຫ້ນ້ຳຖ້ວມຫົນທາງ ບໍ່ໃຫ້ນ້ຳຖ້ວມບ້ານເຮືອນຄົນເນາະ. ເພິ່ນກໍເຮັດໄປຈັ່ງຊັ້ນ ແຕ່ລະຄຸ້ມ ຄຸ້ມໃຫຍ່ໆ ແລ້ວກໍມີໜອງເນາະ ໜອງເກັບນ້ຳ ໜອງເພິ່ນເກັບນ້ຳ ນ້ຳຍາມຝົນຕົກນີ້ລະ ນ້ຳມັນໄຫຼບໍ່ທັນເນາະ. ນ້ຳນຳຫົນທາງນີ້ກໍຕ້ອງໄຫຼລົງຫັ້ນເບິດເນາະພີ່ນ້ອງ. ອັນນີ້ເຫັນລົດຈັກຄັນໜຶ່ງພີ່ນ້ອງ ລົດຈັກນ້ອຍ ລົດຈັກນ້ອຍຂີ່ນຳທາງໃນເມືອງນີ້ແຫຼະ ເພິ່ນບໍ່ໃຫ້ຂີ່ທາງໃຫຍ່ເດ້ພີ່ນ້ອງ. ເພິ່ນບໍ່ໃຫ້ຂີ່ທາງດ່ວນເນາະ ມີແຕ່ຂີ່ທາງນ້ອຍໆ ນຳຄຸ້ມເຮືອນຄົນນີ້ໄດ້. ໂອ້ ອັນນີ້ເພິ່ນເອົາເຄື່ອງອອກມາຖິ້ມເນາະ ຮອດກຳນົດປີລະເທື່ອສອງເທື່ອ ເພິ່ນມາເອົາ ມາເອົາເນາະ ມາເອົາຂີ້ເຫຍື້ອ ມັນມີຂອງເສດຂອງເຫຼືອຫຍັງກໍອອກມາຖິ້ມ ບາງຄົນ ບາງອັນມັນກໍຍັງໃຊ້ໄດ້ຢູ່ເນາະ ຖ້າຜູ້ໃດຢາກໄດ້ກໍ ເຂົາເຈົ້າກໍມາຊອກເກັບເອົາເນາະ. ອັນນີ້ແມ່ນເບື້ອງຊ້າຍມືນີ້ແມ່ນ police station ເນາະ ຂອງຕຳຫຼວດຂອງເມືອງໂຄລວິດນີ້. ອັນນີ້ກໍແມ່ນ ແມ່ນໝ່ອງເຮັດວຽກເພິ່ນເນາະ ຂອງ City Clovis ເນາະ ອອບຟິດເພິ່ນເນາະ ອອບຟິດພວກທຳງານຂອງເມືອງນີ້ແຫຼະເນາະ ມີຫຼາຍພະແນກເນາະ ມີຕຳຫຼວດ ມີຂ້າລາຊະການ ກວດຫົນທາງ ກວດຕົ້ນໝອກຕົ້ນໄມ້ ກວດເນາະ ເຊບຕີ້ບ້ານເມືອງເນາະ. ເອົາ ມາຮອດແລ້ວເດີພີ່ນ້ອງເດີ ນີ້ຮອດພາກຄິງ ຂ້າພະເຈົ້າກໍຊິໄປຈອດຢູ່ພາກຄິງນີ້ ແລ້ວກໍຍ່າງຂ້າມທາງເນາະ ຍ່າງຂ້າມທາງໄປໝ່ອງຕີປິງປອງ. ກໍປະມານນີ້ເນາະ ຮອດໝ່ອງຕີປິງປອງແລ້ວພີ່ນ້ອງ.